ະບາຍດີເພື່ອນໆ, ຄລິບວິດີໂອນີ້ແອັດຈະມາສອນແນະນຳວິທີການສ້າງລາຍໄດ້ຢູ່ໃນແພລດຟອມ LBMA ເຊິ່ງການສ້າງລາຍໄດ້ຢູ່ໃນແພລດຟອມ LBMA ໂຕນີ້ຈະມີຢູ່ສາມຊ່ອງທາງຫຼັກໆໃນຕອນນີ້ເນາະ, ເຊິ່ງໃນຕໍ່ໄປຖ້າວ່າແພລດຟອມນີ້ຍັງຢູ່ ກະບໍ່ແນ່ອາດຊິມີເພີ່ມມາກໍໄດ້, ແຕ່ວ່າຕອນນີ້ຈະມີຢູ່ສາມຊ່ອງທາງຫຼັກໆ ຕາມທີ່ແອັດຫຼິ້ນມາແລ້ວຮູ້ສຶກວ່າ ມັນກໍມີຢູ່ປະມານນີ້ນະ. ເຊິ່ງຊ່ອງທາງທີໜຶ່ງນັ້ນກໍຄືໂຕໝ່ອງລົງທຶນໂຕນີ້ ຈະເປັນການຝາກ ຄ້າຍໆຄືຝາກແບບມີກຳນົດຫັ້ນແຫຼະເນາະ, ຝາກ ແລ້ວເຮົາກໍໃສ່ຈຳນວນທີ່ເຮົາຕ້ອງການທີ່ຈະຝາກເຂົ້າໄປນະ. ເຮົາມີ 300,000 ຕົວຢ່າງ ເຮົາກໍຝາກເຂົ້າໄປໝ່ອງນີ້ ມັນກໍຊິກຳນົດວ່າຈັກມື້ຈັກມື້ ກໍຄືໂຕນີ້ເປັນ 30 ມື້. ຖ້າຫາກວ່າເຮົາຖອນກ່ອນກຳນົດ ມັນກໍຈະຕັດເປີເຊັນໄປນະ. ເຊິ່ງໃນສ່ວນນີ້ມັນຈະມາຄວບຄູ່ກັບໂຕພາລະກິດເນາະ. ຖ້າວ່າເຮົາກົດພາລະກິດຢ່າງດຽວ ຫຼືວ່າການສ້າງລາຍໄດ້ໂດຍການກົດພາລະກິດຢ່າງດຽວ ມັນກໍຈະໄດ້ໜ້ອຍ. ສະນັ້ນ ເຮົາຕ້ອງມາໝ່ອງລົງທຶນເນາະ, ມາກົດໂຕນີ້ກ່ອນ ແລ້ວກໍຈຶ່ງມາກົດໝ່ອງພາລະກິດສ້າງໄປພ້ອມໆກັນ ມັນຈຶ່ງຈະເປີເຊັນທີ່ສູງຂຶ້ນ ແລ້ວກໍລາຍໄດ້ທີ່ສູງຂຶ້ນນະ. ອັນນີ້ກໍຄືໂຕທີໜຶ່ງ. ໂຕທີສອງຈະເປັນການເຊີນເພື່ອນເນາະ, ຢູ່ໝ່ອງສະຫວັດດີການນີ້ ແນະນຳເພື່ອນເຂົ້າມາຮ່ວມກິດຈະກຳ ຫຼື ສະໝັກເຂົ້າມາຢູ່ໃນແພລດຟອມນີ້ ຈາກລິງຂອງເຮົາບໍ່ ຈາກການເຊີນຂອງເຮົານັ້ນ ເຮົາຈະໄດ້ຮັບທັນທີ 50,000 ກີບ. ອັນນີ້ຄືໂປຣໂມຊັນທີ່ຫາກະມີມາມື້ວານນີ້. ສາມ ນັ້ນກໍຄືໂຕເຮົາສະໝັກເຂົ້າມາແລ້ວ ເຮົາກໍຈະໄດ້ຮັບທັນທີ 50,000 ກີບເຊັ່ນກັນ. ສະໝັກເຂົ້າມາໃໝ່ຈະໄດ້ຮັບທັນທີ 50,000 ກີບເນາະ. ອັນນີ້ຄືສາມຊ່ອງທາງຫຼັກໆເລີຍເນາະ ໃນການສ້າງລາຍໄດ້ຢູ່ໃນແພລດຟອມນີ້. ໜຶ່ງ ລົງທຶນ ແລ້ວກະມາເຮັດພາລະກິດຢູ່ນີ້ ແລະ ສອງ ການເຊີນເພື່ອນ ແນະນຳເພື່ອນໃນການສະໝັກໃຕ້ລິງເພື່ອເຂົ້າຮ່ວມກິດຈະກຳນະ ແລະ ສາມ ນັ້ນກໍຄືການສະໝັກເຂົ້າມາຈະໄດ້ຮັບທັນທີ 50,000 ກີບ. ນີ້ກໍຄືສາມຊ່ອງທາງຫຼັກໆທີ່ສະມາຊິກທຸກທ່ານທີ່ເຂົ້າມາຢູ່ໃນນີ້ຈະໄດ້ຮັບທັນທີເນາະ ສຳລັບແພລດຟອມ LBMA ໂຕນີ້ນະ ນະຕອນນີ້. ເຊິ່ງໃນອະນາຄົດເຮົາກໍບໍ່ຮູ້, ໃນຕອນນີ້ເຮົາກໍຊິມີປະມານນີ້ ຕາມທີ່ແອັດຫຼິ້ນມາ ແລ້ວກໍສັງເກດ ໃນການແນະນຳເພື່ອນຈະໄດ້ເປີເຊັນຢູ່ 6%, ຊັ້ນໜຶ່ງ ຊັ້ນສອງຈະໄດ້ຢູ່ 3%, ຊັ້ນສາມນີ້ມີບໍ່? ໜ້າຈະບໍ່ມີເນາະ. ສຳລັບວິທີການຮັບໂບນັສຈາກການເຊີນເພື່ອນ ຫຼັງຈາກທີ່ເພື່ອນສະໝັກເຂົ້າມາໃນລິງຂອງເຮົາແລ້ວ ມີການເຕີມເງິນເຂົ້າມາເນາະ, ໃຫ້ເຮົານີ້ມາຂໍໂບນັສຈາກຝ່າຍບໍລິການລູກຄ້າອອນລາຍ ໂດຍການຄລິກເຂົ້າໄປໝ່ອງຄຳວ່າຝ່າຍບໍລິການລູກຄ້າ, ຄລິກເຂົ້າມາໝ່ອງນີ້. ເຊິ່ງຝ່າຍບໍລິການລູກຄ້ານີ້ເພິ່ນຈະເປີດໃຫ້ຕັ້ງແຕ່ 10 ໂມງຫາ 10 ໂມງແລງ. ຖ້າຫາກວ່າເພິ່ນເປີດແລ້ວ ມັນຈະມີໃຫ້ເຮົາແຊັດເຂົ້າໄປເນາະ, ໃຫ້ເຮົາແຊັດເຂົ້າໄປວ່າ ຂໍຮັບໂບນັສເຊີນເພື່ອນ ແລ້ວເພິ່ນກໍຈະແນະນຳໃຫ້ເຮົານີ້ທັກເຂົ້າໄປຫາເບີທີ່ເພິ່ນແນະນຳນະ. ຈາກນັ້ນເຮົາກໍຂໍໂບນັສ ແຈ້ງລາຍລະອຽດຕ່າງໆໃຫ້ທາງຝ່າຍບໍລິການລູກຄ້ານີ້ ເພິ່ນກໍຈະມອບໂບນັສໃຫ້ເຮົານະ. ຢ່າລືມວ່າເວລາເຊີນເພື່ອນປັບ ໃຫ້ເຮົາມາຂໍໂບນັສຈາກຝ່າຍບໍລິການລູກຄ້າເລີຍທັນທີນະ. ໂອເຄ ກໍຊິມີປະມານນີ້ເນາະ ສຳລັບວິທີການສ້າງລາຍໄດ້ຢູ່ໃນແພລດຟອມ LBMA ນະ. ຖ້າຫາກວ່າມີຫຍັງບໍ່ເຂົ້າໃຈ ຫຼືວ່າສົງໄສໃນດ້ານໃດ ສາມາດພິມໃຕ້ຄອມເມັນ ຫຼືວ່າເວລາທຸກຄົນສະໝັກເຂົ້າມາ ມັນຊິມີກຸ່ມສົນທະນາຢູ່ໝ່ອງນີ້ເນາະ, ສາມາດເຂົ້າມາທັກທາຍ ຫຼື ສອບຖາມຢູ່ໃນກຸ່ມສົນທະນາໂຕນີ້ໄດ້ເນາະ, ເພາະວ່າໃນແພລດຟອມເຂົາເຈົ້າມີມາໃຫ້ໂດຍຕົງເນາະ, ເຮົາສາມາດຖາມຢູ່ໃນນີ້ໄດ້. ຖ້າວ່າເຮົາຢາກຖາມຫຍັງ ເຮົາມີຂໍ້ສົງໄສໂຕໃດນະ, ຖ້າວ່າເຮົາຢາກຮູ້ນະ ເຮົາສາມາດພິມໝ່ອງນີ້ໄດ້ເລີຍ. ສຳລັບຄລິບວິດີໂອນີ້ກໍຊິມີປະມານນີ້ເນາະ, ມາບອກວິທີການສ້າງລາຍໄດ້ຢູ່ໃນແພລດຟອມໂຕນີ້ເນາະ. ຜູ້ໃດທີ່ມັກກໍຢ່າລືມກົດໄລ ກົດແຊ ກົດຕິດຕາມໄວ້ເນາະ ເພື່ອຮັບຂໍ້ມູນຂ່າວສານໃໝ່ໆ. ໂອເຄ ບາຍບາຍ.